ເຮົາ ພັນເອກ ຈັນນີ ສີສຸກ ຮອງເລຂາຄະນະພັກກອງບັນຊາການທະຫານແຂວງ, ຫົວໜ້າການເມືອງກອງບັນຊາການທະຫານແຂວງ ໃນການຈັດຕັ້ງເຜີຍແຜ່, ເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ຕິດພັນກັບການຈັດຕັ້ງປະຕິບັດສີ່ໜ້າທີ່ໃຫຍ່ 26 ແຜນງານຂອງກະຊວງປ້ອງກັນປະເທດວາງອອກ. ໃນໄລຍະຜ່ານມານີ້, ພາຍຫຼັງໄດ້ຮັບຄຳສັ່ງແນະນຳຂອງຄະນະພັກກະຊວງປ້ອງກັນປະເທດ ແລະ ບົດແນະນຳຂອງກົມໃຫຍ່ການເມືອງກອງທັບ, ຄະນະພັກ, ຄະນະບັນຊາກອງບັນຊາການທະຫານແຂວງ, ຄະນະພັກແຕ່ລະຂັ້ນ, ພ້ອມກັບນາຍ ແລະ ພົນທະຫານທົ່ວທະຫານແຂວງບໍລິຄຳໄຊ ໄດ້ຈັດຕັ້ງເຜີຍແຜ່ເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງຄະນະພັກກະຊວງປ້ອງກັນປະເທດ ແລະ ນິຕິກຳອື່ນໆຂອງພັກ ຄືນໃນວັນທີ 25 26 ມິຖຸນາ 2026 ແລະ ຕິດພັນກັບການຈັດຕັ້ງປະຕິບັດສີ່ໜ້າທີ່ໃຫຍ່ 26 ແຜນງານຂອງກະຊວງປ້ອງກັນປະເທດວາງອອກ. ຄະນະພັກ, ຄະນະບັນຊາພວກເຮົາໄດ້ຖືວຽກງານການເມືອງແນວຄິດ ແລະ ສອດຮອຍໄປທຸກຂົງເຂດວຽກງານ ແລະ ຜ່ານການຈັດຕັ້ງປະຕິບັດ ແລະ ເຜີຍແຜ່ເຊື່ອມຊຶມ ແລະ ເຮັດໃຫ້ຄະນະພັກແຕ່ລະຂັ້ນ, ສະມາຊິກພັກ, ພະນັກງານ ຮັບຮູ້ເຂົ້າໃຈ ແລະ ກຳແໜ້ນຕໍ່ແນວທາງນະໂຍບາຍຂອງພັກ, ລະບຽບການຂອງລັດ, ຮັກສາໄດ້ຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ແລະ ມີຄວາມໜັກແໜ້ນຕໍ່ອຸດົມການສັງຄົມນິຍົມ, ຕັ້ງໜ້າບໍລິສຸດຕໍ່ພັກ, ຕໍ່ປະເທດຊາດ, ເປັນແບບຢ່າງນຳໜ້າທຸກຂະບວນການວຽກງານ ແລະ ມີຄວາມອົດທົນຜ່ານຜ່າຕໍ່ອຸປະສັກ ແລະ ຄວາມຫຍຸ້ງຍາກນານາປະການ, ມີນ້ຳໃຈເສຍສະຫຼະເພື່ອຊາດ, ເພື່ອປະຊາຊົນ ແລະ ເປັນກຳລັງຫຼັກແຫຼ່ງນຳພາປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ. ອັນພົ້ນເດັ່ນແມ່ນໄດ້ຫັນເອົາພະນັກງານລົງກໍ່ສ້າງຮາກຖານການເມືອງຕາມສີ່ເນື້ອໃນ, ສີ່ຄາດໝາຍ, ຕິດພັນກັບການກໍ່ສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ ແລະ ກຸ່ມບ້ານພັດທະນາ ແລະ ວຽກງານສາມສ້າງຂອງແຂວງ, ທັງເປັນເຈົ້າການນຳເອົາເນື້ອໃນ, ນຳເອົາແນວທາງ ແລະ ນິຕິກຳຕ່າງໆຂອງຂັ້ນເທິງລົງໄປເຜີຍແຜ່ ເພື່ອປຸກລະດົມຂົນຂວາຍອົງການປົກຄອງ ແລະ ພໍ່ແມ່ປະຊາຊົນບັນດາເຜົ່າເຂົ້າຮ່ວມເຮັດວຽກງານປ້ອງກັນຊາດ ແລະ ປ້ອງກັນຄວາມສະຫງົບຢ່າງກວ້າງຂວາງ ແລະ ທົ່ວເຖິງ, ເຮັດໃຫ້ແຂວງມີຄວາມສະຫງົບໂດຍພື້ນຖານ, ສາມາດສ້າງບ້ານປ້ອງກັນຊາດເຂັ້ມແຂງໄດ້ 284 ບ້ານ, ຄອບຄົວປ້ອງກັນຊາດໄດ້ທັງໝົດ 58,189 ຄອບຄົວ, ບ້ານປ້ອມມັນສູ້ຮົບໄດ້ຫົກບ້ານ ແລະ ຈັດຕັ້ງກຳລັງເຄື່ອນໄຫວແກ້ໄຂຄວາມບໍ່ສະຫງົບ ໂດຍສຸມໃສ່ເຮັດໃຫ້ສະພາບໃນຂອບເຂດກົມກອງທີ່ຕັ້ງທັບ ແລະ ຂອບເຂດຄວາມຮັບຜິດຊອບຂອງກົມກອງຕົນ ໃຫ້ມີຄວາມສະຫງົບໜັກແໜ້ນ, ສາມາດກຳແໜ້ນສະພາບການເຄື່ອນໄຫວຂອງກຸ່ມຄົນບໍ່ດີ ຈະກໍ່ຄວາມບໍ່ສະຫງົບ, ທັງເປັນເຈົ້າການຕ້ານ ແລະ ສະກັດກັ້ນ. ຈາກຫັ້ນມາກໍໄດ້ຈັດຕັ້ງລະບອບປະຈຳການກຽມພ້ອມສູ້ຮົບ ນັບແຕ່ຂັ້ນກອງບັນຊາການລົງຮອດກົມກອງ, ຕິດຕາມກຳແໜ້ນສະພາບການເຄື່ອນໄຫວຂອງກຸ່ມຄົນບໍ່ດີ, ຕິດຕາມສະພາບດິນຟ້າອາກາດ ແລະ ຈັດຕັ້ງກຳລັງ ແລະ ພາຫະນະກຽມພ້ອມແກ້ໄຂສະພາບການ ແລະ ກອບກູ້ຊ່ວຍເຫຼືອ ຟື້ນຟູຜົນກະທົບ ແລະ ໄພພິບັດທາງທຳມະຊາດ ມີຄວາມສະຫງົບ 100 ສ່ວນ 100. ຈັດຕັ້ງກຳລັງອອກປ້ອງກັນການນຳພັກລັດ, ແຂກຕ່າງປະເທດ, ກອງປະຊຸມລະດັບຊາດ ແລະ ສາກົນ, ສຳນັກງານອົງການ, ເສັ້ນທາງຍຸດທະສາດ, ສ້າງຄັງ, ງານສະເຫຼີມສະຫຼອງວັນສຳຄັນຂອງຊາດ, ຂອງພັກ, ຂອງກອງທັບ ແລະ ມູນເຊື້ອ ອງພັກ ແລະ ບຸນປະເພນີຕ່າງໆ ແລະ ມີຄວາມສະຫງົບປອດໄພ. ທ້າຍນີ້ຂໍອວຍພອນໄຊອັນປະເສີດໃຫ້ການນຳພັກລັດ, ຄະນະນຳກະຊວງປ້ອງກັນປະເທດ, ພະນັກງານອາວຸໂສບຳນານ, ຕະຫຼອດຮອດປະຊາຊົນບັນດາເຜົ່າ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ແລະ ພ້ອມກັນພັດທະນາປະເທດຊາດໃຫ້ຮຸ່ງເຮືອງສີວິໄລຂຶ້ນເລື້ອຍໆ. ຂໍຂອບໃຈ.